ປກສ ແຂວງຫຼວງນ້ຳທາ ທຳລາຍປ້າຍລົດ 87 ປ້າຍ ແລະ ອາໄຫຼ່ລົດນຳໃຊ້ບໍ່ຖືກຕ້ອງ. ຂ່າວແຂວງຫຼວງນ້ຳທາລາຍງານວ່າ ວັນທີ 17 ກັນຍາ 2025 ພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ທຳລາຍປ້າຍລົດທີ່ນຳໃຊ້ບໍ່ຖືກຕ້ອງ ແລະ ປ້າຍປົດປ່ຽນແທນ ໂດຍການເຂົ້າຮ່ວມຂອງທ່ານ ພັນໂທ ລາດສະຫວ່າງ ປະຈິດທຳ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງຫຼວງນ້ຳທາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພັນຕີ ສີວອນ ລີຈົງກວນ ຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງ ໄດ້ລາຍງານກ່ຽວກັບການກວດກາເອກະສານປ້າຍທະບຽນຂອງຍານພາຫະນະທຸກໆປະເພດທີ່ຢູ່ໃນແຂວງຫຼວງນ້ຳທາ ນັບແຕ່ປີ 2021 ຫາປີ 2025 ເຊິ່ງການເຄື່ອນໄຫວຕິດຕາມຍານພາຫະນະທີ່ຕິດປ້າຍທະບຽນບໍ່ຖືກຕ້ອງ, ປ້າຍປົດປ່ຽນແທນຈາກການໂອນສຳນວນເອກະສານຕ່າງແຂວງມາຂຶ້ນທະບຽນຢູ່ແຂວງຫຼວງນ້ຳທາ ແລະ ປົດປ້າຍລົດລັດບໍລິຫານຂອງພະນັກງານບຳນານໄດ້ທັງໝົດຈຳນວນ 303 ປ້າຍ. ສຳລັບປ້າຍລົດທີ່ນຳໃຊ້ບໍ່ຖືກຕ້ອງມີທັງໝົດ 87 ປ້າຍ. ໃນນີ້ ປະເພດລົດສອງລໍ້ມີ 64 ປ້າຍ, ປ້າຍທະບຽນ, ປະເພດສີ່ລໍ້ 21 ປ້າຍ, ປະເພດຫົກລໍ້ ສອງປ້າຍ. ນອກນັ້ນ ມີປ້າຍລົດບໍລິຫານຂອງພະນັກງານບຳນານຈຳນວນ 34 ຄູ່, ປ້າຍລົດຍົກຍ້າຍຈາກຕ່າງແຂວງ ປະເພດສີ່ລໍ້ຈຳນວນ 200 ປ້າຍ, ປ້າຍລົດຍຶດນຳຄົນຕ່າງປະເທດ ປະເພດລົດບັນທຸກຈຳນວນ 69 ປ້າຍ. ນອກນັ້ນ ຍັງມີອາໄຫຼ່ລົດຈັກທີ່ມີການດັດແປງສະພາບເຕັກນິກ ແລະ ບໍ່ຖືກຕ້ອງຕາມໂຮງງານການຜະລິດນຳອີກ.